ສະບາຍດີ, ຄລິບນີ້ຈະມາອະທິບາຍວິທີການທວງຍອດລູກຄ້າເນາະ, ກໍລະນີທີ່ລູກຄ້າເອັຟແລ້ວບໍ່ທັນຈ່າຍເນາະ ແລ້ວເຮົາຢາກທວງຍອດເນາະ. ໃຫ້ເຮົາມາໂຕທີ່ເຊັກຍອດເນາະ, ກົດເຊັກຍອດ ແລ້ວກະມາໂຕທີ່ເລືອກວັນທີເນາະ, ມາເບິ່ງວ່າເຮົາຕ້ອງການທວງຍອດລູກຄ້າວັນທີໃດ ຫຼືວ່າມື້ໃດເນາະ. ສົມມຸດເຮົາຕ້ອງການທວງລູກຄ້າວັນທີ 17 ເຮົາກໍເລືອກທີ 17 ປຶບເນາະ, ສັງເກດເນາະ ມັນຈະມີປຸ່ມທວງຍອດຂຶ້ນມາຢູ່ນີ້ເນາະ. ຖ້າເຮົາບໍ່ເລືອກມັນຈະບໍ່ເຫັນເນາະ. ທຸກຄັ້ງເນາະ ເຮົາຕ້ອງມາເລືອກກ່ອນວ່າຕ້ອງການທວງຍອດລູກຄ້າວັນທີໃດເນາະ, ກົດເລືອກປຶບເນາະ ແລ້ວໃຫ້ກົດໂຕທວງຍອດເນາະ. ກົດທວງຍອດແລ້ວມັນຈະຂຶ້ນມາໜ້ານີ້, ມັນຈະຖາມວ່າຕ້ອງການທວງຍອດລູກຄ້າຢູ່ສະຖານະໃດເນາະ. ຖ້າເຮົາຕ້ອງການທວງຍອດລູກຄ້າຢູ່ແຕ່ສະຖານະຍັງບໍ່ຈ່າຍເນາະ ກໍໃຫ້ເຮົາຕິກແຕ່ ຕິກຖືກເນາະ, ຕິກຖືກແຕ່ໂຕນີ້ເນາະ. ແຕ່ຖ້າເຮົາຕ້ອງການຕິກທວງຍອດທັງສາມເລີຍ ເຮົາກໍຕິກແບບນີ້ເນາະ ຂຶ້ນມາ. ສົມມຸດຕົວຢ່າງເຮົາຕ້ອງການທວງຍອດແຕ່ຍັງບໍ່ຈ່າຍເນາະ ກໍຕິກໂຕນີ້ ແລ້ວກໍກົດທວງຍອດເນາະ. ພຽງເທົ່ານີ້ເນາະ ກໍຈະເປັນການກົດທວງຍອດລູກຄ້າເນາະ ກໍລະນີທີ່ລູກຄ້າຍັງບໍ່ທັນຈ່າຍເນາະ.